ະບາຍດີພີ່ນ້ອງ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ການເຂົ້າເຝົ້າດ່ຽວໃນມື້ນີ້. ກ່ອນທີ່ພວກເຮົາຈະໄປອ່ານພະຄຳກັນເນາະ, ຂ້າພະເຈົ້າຂໍອະທິຖານໃຫ້ກັບພີ່ນ້ອງສັ້ນໆກ່ອນເນາະ. ຂ້າແດ່ພະເຈົ້າຍາເວ ຜູ້ສະຖິດຢູ່ຟ້າສະຫວັນ, ພວກລູກຂອບຄຸນພະອົງສຳລັບຊີວິດ, ລົມຫາຍໃຈ, ອາຫານປະຈຳວັນ ແລະ ພະຄຳຂອງພະອົງດ້ວຍ. ຂໍພະອົງຊົງເປີດເຜີຍຄວາມເລິກລັບໃນພະຄຳຂອງພະອົງ ແລະ ໜູນໃຈພວກລູກໃນຕອນນີ້ດ້ວຍ. ໃນພະນາມຂອງພະເຢຊູຄຣິດ ພວກລູກອະທິຖານ. ອາແມນ. ໃຫ້ພີ່ນ້ອງເປີດໄປທີ່ພະຄຳກິດຈະການ ບົດທີ 16 ເນາະ, ພວກເຮົາຈະມາອ່ານກັນຂໍ້ທີ 6 ຫາຂໍ້ທີ 10 ຄືໂປໂລເຫັນນິມິດທີ່ໂທອາດ. ພະວິນຍານບໍລິສຸດເຈົ້າ ບໍ່ອະນຸຍາດໃຫ້ເພິ່ນປະກາດພະທຳໃນແຂວງເອເຊຍ. ພວກເພິ່ນຈຶ່ງເດີນທາງໄປທົ່ວເຂດແດນຂອງເມືອງຟີເຄຍ ແລະ ເມືອງຄາລາເຕຍ. ເມື່ອພວກເພິ່ນເດີນທາງມາຮອດເຂດຂອງເມືອງມີເຊຍ, ກໍພະຍາຍາມທີ່ຈະເຂົ້າໄປໃນແຂວງບິທີເນຍ, ແຕ່ພະວິນຍານຂອງພະເຢຊູເຈົ້າບໍ່ອະນຸຍາດໃຫ້ພວກເພິ່ນເຂົ້າໄປ. ດັ່ງນັ້ນ, ພວກເພິ່ນຈຶ່ງເດີນທາງຜ່ານເມືອງມີເຊຍໄປ ແລະ ລົງໄປທີ່ເມືອງໂທອາດ. ໃນຄືນນັ້ນ, ໂປໂລໄດ້ເຫັນນິມິດ ແລະ ໃນນິມິດນັ້ນ, ເພິ່ນເຫັນຊາຍມາເກໂດເນຍຄົນໜຶ່ງຢືນຢູ່ ແລະ ຮ້ອງຕໍ່ເພິ່ນວ່າ, ຂໍທ່ານຂ້າມມາເມືອງມາເກໂດເນຍພີ້ ເພື່ອຊ່ວຍພວກຂ້ານ້ອຍແດ່ທ້ອນ. ພໍໂປໂລໄດ້ເຫັນນິມິດນີ້, ພວກເຮົາກໍຕຽມພ້ອມທັນທີເພື່ອຈະອອກເດີນທາງໄປທີ່ເມືອງມາເກໂດເນຍ, ເພາະພວກເຮົາເຫັນຄັກແນ່ວ່າ ພະເຈົ້າໄດ້ເອີ້ນພວກເຮົາໃຫ້ໄປປະກາດຂ່າວປະເສີດແກ່ຊາວເມືອງນັ້ນ. ອາແມນ. ກ່ອນທີ່ຂ້າພະເຈົ້າຈະແບ່ງປັນພະຄຳໃນຂໍ້ນີ້ເນາະ, ຂ້າພະເຈົ້າຢາກໃຫ້ພີ່ນ້ອງໄດ້ເຫັນເຖິງພາບລວມຂອງໃນຕອນນີ້ກ່ອນ, ຂອງບົດນີ້ກ່ອນ. ຄືໃນບົດທີ 16 ນີ້ເນາະ ເປັນການເດີນທາງຄັ້ງທີສອງຂອງອາຈານໂປໂລ, ເຊິ່ງຫຼັງຈາກທີ່ລາວໄດ້ເດີນທາງໄປພ້ອມກັບບາລານາບາແລ້ວໃນກິດຈະການເນາະ ບົດທີ 13 ຫາບົດທີ 14 ເນາະ ເປັນການເດີນທາງຄັ້ງທຳອິດຂອງພວກເພິ່ນ. ແລ້ວໃນບົດທີ 16 ນີ້ເປັນການທີ່ວ່າເພິ່ນໄດ້ເດີນທາງແລ້ວກັບມາທີ່ເມືອງອັນຕິໂອເຄຍແລ້ວ. ເປັນເມືອງທີ່ເປັນຈຸດເລີ່ມຕົ້ນຂອງການເດີນທາງຄັ້ງທຳອິດ. ແລ້ວການເດີນທາງຄັ້ງທີສອງນີ້ ມັນເລີ່ມຈາກໃນຂໍ້ພະຄຳຊ່ວງສຸດທ້າຍຂອງບົດທີ 15 ຂອງພະຄຳກິດຈະການເນາະ, ຄືອາຈານໂປໂລນີ້ເພິ່ນໄດ້ຊວນບາລານາບາໃນການໄປຢາມພີ່ນ້ອງຢູ່ເມືອງຕ່າງໆ ທີ່ວ່າພວກເພິ່ນໄດ້ໄປປະກາດຂ່າວປະເສີດມາ. ໂດຍເຮົາຈະເຫັນການຜິດຖຽງຂອງໂປໂລກັບບາລານາບາເນາະ ວ່າເພາະວ່າບາລານາບານີ້ເພິ່ນຢາກພາໂຢຮັນ ຫຼື ອີກຊື່ໜຶ່ງຄືມາລາໂກເນາະ ໄປນຳ, ແຕ່ວ່າອາຈານໂປໂລນີ້ບໍ່ຢາກໃຫ້ພາລາວໄປ ເພາະວ່າໃນການເດີນທາງຄັ້ງທຳອິດຫັ້ນ ເພິ່ນໄດ້ປະໂຊໂລກັບບາລານາບາໃນການເດີນທາງໄປພຽງແຕ່ສອງຄົນ. ເຮັດໃຫ້ໂປໂລກັບບາລານາບາໃນຕອນນີ້ເນາະ ໄດ້ແຍກທາງກັນໄປ, ຄືໂປໂລໄດ້ເລືອກເອົາຊີລາໃນການເດີນທາງໄປນຳເພິ່ນໃນຄັ້ງທີສອງນີ້ ໃນການເຮັດມິດເຊິນຄັ້ງທີສອງນີ້. ໃນການເດີນທາງຄັ້ງທີສອງເນາະ ອາຈານໂປໂລກັບຊີລາໄດ້ເດີນທາງໄປທີ່ເມືອງເດລາເບ, ໄດ້ຜ່ານເມືອງເດລາເບ ແລ້ວໄປທີ່ເມືອງລິສຕາ ແລ້ວໃນບ່ອນນັ້ນເພິ່ນໄດ້ເລືອກເອົາຜູ້ເຊື່ອຄົນໜຶ່ງ ກໍຄືຕີໂມທຽວ ໃນການເດີນທາງໄປນຳເພິ່ນ. ແລ້ວທີນີ້ມາຂໍ້ພະຄຳຫຼັກຂອງພວກເຮົາ ຄືໃນຕອນນີ້ການເດີນທາງຂອງອາຈານໂປໂລນີ້ຈະມີຢູ່ສາມຄົນ ກໍຄືມີອາຈານໂປໂລ, ຊີລາ ແລະ ຕີໂມທຽວເນາະ ທີ່ຈະເດີນທາງຢູ່ໃນແຂວງເອເຊຍ. ແຕ່ວ່າພວກເພິ່ນບໍ່ສາມາດປະກາດພະຄຳໄດ້ ເພາະວ່າພະວິນຍານບໍລິສຸດບໍ່ອະນຸຍາດ. ເຮັດໃຫ້ພວກເພິ່ນຕ້ອງເດີນທາງຢູ່ໃນແຂວງເອເຊຍເນາະ ກໍຄືຢູ່ຕາມເຂດແດນຂອງເມືອງຟີເຄຍ ແລະ ເມືອງຄາລາເຕຍ, ເຊິ່ງສອງເມືອງນີ້ເປັນສູນກາງສອງແຫ່ງຂອງແຂວງເອເຊຍ. ເມື່ອມາຮອດເຂດແດນຂອງເມືອງມີເຊຍ, ພວກເພິ່ນກໍພະຍາຍາມທີ່ຈະເຂົ້າໄປໃນແຂວງບິທາເນຍ, ແຕ່ວ່າ ຄິດສະພາບເນາະ ໂອ້ຍ ພະເຈົ້າບໍ່ໃຫ້ເຮົາປະກາດພະຄຳຢູ່ແຂວງເອເຊຍ. ອາຈານໂປໂລເນາະ ເພິ່ນກໍເລີຍເດີນທາງໄປ ຂ້າມເມືອງຕ່າງໆ ໄປຈົນໄປຮອດແຂວງບິທິເນຍ. ແຕ່ສິ່ງທີ່ເກີດຂຶ້ນກໍຄື ພະວິນຍານຂອງພະເຢຊູເຈົ້າບໍ່ອະນຸຍາດໃຫ້ພວກເພິ່ນເຂົ້າໄປ. ຈັ່ງໃດຕໍ່ບາດນີ້? ຫຼັງຈາກນັ້ນເນາະ ເພິ່ນເຮັດແນວໃດ? ເພິ່ນໄດ້ຫັນຫຼັງກັບບໍ່? ບໍ່. ພວກເພິ່ນເດີນທາງຕໍ່ໄປ ໄປຕາມທາງເນາະ ຜ່ານເມືອງມີເຊຍ ແລະ ສຸດທ້າຍໄປສຸດຢູ່ທີ່ເມືອງໂທອາດ. ເຊິ່ງເມືອງໂທອາດນີ້ເປັນສຸດປາຍແຜ່ນດິນຂອງແຂວງເອເຊຍ. ໃຫ້ພີ່ນ້ອງ ບໍ່ແນ່ໃຈວ່າພີ່ນ້ອງມີແຜນທີ່ ເປີດແຜນທີ່ ມີແຜນທີ່ຕາມພະຄຳບໍ່ເນາະ, ແຕ່ວ່າເມືອງໂທອາດນີ້ ເປັນເມືອງທີ່ສຸດປາຍແຜ່ນດິນຂອງແຂວງເອເຊຍທີ່ຖືກອ້ອມຮອບໂດຍເມືອງມີເຊຍ. ກໍຄືໃຫ້ພີ່ນ້ອງຄິດສະພາບຫາເມືອງມີເຊຍເນາະ, ແລ້ວມີກະຈຸກກະຈຸກໜຶ່ງ, ກະຈຸກນັ້ນຢູ່ຟາກຊ້າຍມື ເປັນເມືອງໂທອາດ, ຖັດຈາກເມືອງໂທອາດເປັນທະເລ. ສິ່ງທີ່ຂ້າພະເຈົ້າຢາກຈະສື່ຄື ອາຈານໂປໂລກັບຄະນະຂອງເພິ່ນເນາະ ໄດ້ເດີນທາງຜ່ານເມືອງມີເຊຍນີ້ເປັນເມືອງໃຫຍ່ຫຼາຍ ຈົນໄປຮອດເມືອງໂທອາດເນາະ ເປັນເມືອງນ້ອຍໆ. ເພິ່ນເດີນທາງຜ່ານເມືອງນີ້ໂດຍທີ່ເພິ່ນບໍ່ໄດ້ປະກາດພະທຳເລີຍ, ບໍ່ໄດ້ປະກາດຂ່າວປະເສີດຂອງພະເຈົ້າເລີຍ. ເພາະວ່າຢູ່ໃນຂໍ້ທີ 6 ເນາະ ພະວິນຍານບໍລິສຸດບໍ່ອະນຸຍາດໃຫ້ເພິ່ນປະກາດພະທຳໃນແຂວງເອເຊຍ, ເຊິ່ງເມືອງມີເຊຍກັບເມືອງໂທອາດນີ້ກໍເປັນເມືອງໜຶ່ງທີ່ຢູ່ໃນແຂວງເອເຊຍ. ແລ້ວແຂວງເອເຊຍກັບແຂວງບິທິເນຍນີ້ມັນກວ້າງໃຫຍ່ສ່ຳໃດເນາະ? ຄືປັດຈຸບັນນີ້ທັງສອງແຂວງມັນລວມກັນເປັນປະເທດຕວກກີ ຫຼືເປັນພາສາໄທເນາະ ຕຸລະກີ. ຄັນພີ່ນ້ອງສາມາດໄປເປີດເບິ່ງໄດ້ຢູ່ໃນ Google Map Apple Map ເນາະ ແລ້ວຄົ້ນຫາຄຳວ່າ Turkiye ເນາະ TURKIYE ເນາະ ແລ້ວພີ່ນ້ອງຈະເຫັນແຜນທີ່ເລີຍວ່າປະເທດນີ້ກວ້າງສ່ຳໃດ ແລະ ອາຈານໂປໂລກັບຄະນະຂອງເພິ່ນເນາະ ເດີນທາງຕັ້ງແຕ່ຟາກຊ້າຍມື ຢູ່ແຈເບື້ອງລຸ່ມເນາະ ຄັນເບິ່ງຕາມແຜນທີ່ເນາະ ບໍ່ແມ່ນຟາກຊ້າຍ ຟາກຂວາມື ຢູ່ແຈເບື້ອງລຸ່ມ ແລ້ວຄ່ອຍໆຂຶ້ນໄປທາງເທິງ ແລ້ວລົງໄປຊ້າຍ ຈົນໄປຮອດຟາກຊ້າຍສຸດ ຟາກທາງເທິງ ທີ່ເປັນເມືອງໂທອາດເນາະ. ເຊິ່ງຊື່ເມືອງນີ້ແມ່ນຈະໄດ້ບໍ່ເປັນໄປຕາມໃນພະຄຳແລ້ວ ຄັນເຮົາເບິ່ງຢູ່ຕາມແມັບ. ແຕ່ວ່າຂອບຄຸນພະເຈົ້າເນາະ ເກາະໄຊປັດຍັງໃຊ້ຊື່ເກົ່າຢູ່. ໂດຍແຂວງເອເຊຍນີ້ເນາະ ຕາມພະຄຳແມ່ນຈະກິນເນື້ອທີ່ໄປເກືອບເຄິ່ງໜຶ່ງຂອງປະເທດຕວກກີນີ້ ຢູ່ເບື້ອງກ້ຳຟາກຊ້າຍມື ຢູ່ພາກຕາເວັນຕົກເນາະ. ສ່ວນແຂວງບິທິເນຍແມ່ນຈະຢູ່ພາກເໜືອ ກໍຄືຢູ່ ຄັນເຮົາເບິ່ງຕາມແມັບຈະຢູ່ທາງເທິງຂອງປະເທດຕວກກີ. ແລ້ວຄິດເຖິງສະພາບອາຈານໂປໂລ ແລະ ຄະນະເນາະ ຕ້ອງເດີນທາງໂດຍການຍ່າງ ຕັ້ງແຕ່ຟາກຂວາສຸດຂອງປະເທດຕວກກີ ຈົນໄປຮອດຟາກຊ້າຍສຸດຂອງປະເທດຕວກກີ. ຂ້າພະເຈົ້າໄດ້ໄປຫາຂໍ້ມູນເບິ່ງ ເຊິ່ງຄັນການຍ່າງແບບ ເຮົາບໍ່ໄດ້ຍ່າງ 24 ຊົ່ວໂມງເນາະ ເຮົາກໍມີນອນພັກມີຫຍັງ. ຂ້າພະເຈົ້າຄິດວ່າທັງອາຈານໂປໂລກັບຄະນະຂອງເພິ່ນຄົງຈະໃຊ້ເວລາຍ່າງປະມານຈັກມື້? ບໍ່ແນ່ໃຈວ່າຮອດເດືອນບໍ່ ອາດຈະກາຍເດືອນຊ້ຳເນາະ ໃນການຍ່າງໂດຍທີ່ບໍ່ໄດ້ມີພາຫະນະເຄື່ອນທີ່ອັນອື່ນເລີຍ. ເຮົາຈະເຫັນວ່າການເດີນທາງໄກຂອງເພິ່ນນີ້ ເພິ່ນບໍ່ໄດ້ພຽງແຕ່ຍ່າງໄກເທົ່ານັ້ນເດ້. ຖ້າເຮົາເຫັນໃນພະຄຳເນາະ ເພິ່ນຍ່າງເກືອບເຄິ່ງປະເທດ ໂດຍທີ່ເພິ່ນບໍ່ສາມາດປະກາດພະທຳຂອງພະເຈົ້າໄດ້ເນາະ ເພາະວ່າເປັນໄປຕາມໃນພະຄຳພີບອກເນາະ ຄືເພິ່ນໄດ້ຍ່າງໄປຕາມເມືອງຟີເຄຍ ເມືອງຄາລາເຕຍ ເມືອງມີເຊຍ ເມືອງໂທອາດ ໂດຍທີ່ເພິ່ນຍ່າງຜ່ານບ້ານຕ່າງໆ ໂດຍບໍ່ສາມາດປະກາດພະທຳໄດ້ ເພາະໄດ້ພະວິນຍານບໍລິສຸດບໍ່ອະນຸຍາດໃຫ້ເພິ່ນເຮັດ. ຍັງບໍ່ພໍ ເມື່ອເພິ່ນຍ່າງຜ່ານເມືອງຕ່າງໆໄປ ເພິ່ນພະຍາຍາມໄປແຂວງໃໝ່ ພະວິນຍານຂອງພະເຢຊູຍັງບໍ່ອະນຸຍາດໃຫ້ເພິ່ນເຂົ້າໄປແຂວງໃໝ່ອີກເພື່ອປະກາດພະທຳ. ແຕ່ອາຈານໂປໂລກັບຄະນະຂອງເພິ່ນເນາະ ຍັງບໍ່ທໍ້ຖອຍໃຈເນາະ ຍັງມີຄວາມເຊື່ອໃນການສືບຕໍ່ເດີນທາງໄປຈົນຮອດສຸດປາຍແຜ່ນດິນຂອງແຂວງເອເຊຍ ຢູ່ຮອດເມືອງໂທອາດເນາະ. ຄັນເບິ່ງຢູ່ແຜນທີ່ຕວກກີ ປະເທດຕວກກີເນາະ ຈະຢູ່ຟາກຊ້າຍສຸດ ຈົນໄປຮອດເຂດບ່ອນຟາກຊ້າຍທາງເທິງໆໜ້ອຍໜຶ່ງ ຈະເປັນຈົນສຸດຮອດທະເລເລີຍ. ແລ້ວສິ່ງທີ່ເກີດຂຶ້ນທຳອິດຫຼັງຈາກທີ່ອາຈານໂປໂລໄປຮອດເນາະ ໃນຄືນນັ້ນ ຄືນທີ່ເພິ່ນໄປຮອດເລີຍ ສິ່ງທີ່ເກີດຂຶ້ນກໍຄືພະເຈົ້າໄດ້ໃຫ້ນິມິດແກ່ໂປໂລ ໃນການໄປປະກາດຂ່າວປະເສີດທີ່ເມືອງມາເກໂດເນຍ. ເຊິ່ງຂ້າພະເຈົ້າບໍ່ຮູ້ວ່າອາຈານ ຕ້ອງໃຊ້ຄຳວ່າອາຈານບໍ່? ອາຈານລູກາເນາະ ຮູ້ບໍ່ວ່າສິ່ງທີ່ລາວໄດ້ບັນທຶກຢູ່ໃນພະຄຳກິດຈະການນີ້ ໃນບົດທີ 16 ນີ້ ແມ່ນການສົ່ງມິດຊະນາຣີຂ້າມທະວີບ. ຂ້າມທະວີບແນວໃດ? ຄືປະເທດໂຕກີນີ້ແມ່ນຢູ່ທະວີບເອເຊຍ, ສ່ວນມາເກໂດເນຍເນາະ ໃນປັດຈຸບັນນີ້ແມ່ນຢູ່ທະວີບເອີຣົບ. ກໍຄືພະເຈົ້າໄດ້ສົ່ງອາຈານໂປໂລຂ້າມທະວີບເນາະ ຈາກທະວີບເອເຊຍເນາະ ຂ້າມທະເລໄປຮອດທະວີບເອີຣົບ ໃນການປະກາດຂ່າວປະເສີດໃຫ້ກັບຄົນຕ່າງຊາດ. ເຊິ່ງ ໂອເຄ ກ່ອນການເຂົ້າເຝົ້າດ່ຽວຈະສິ້ນສຸດເນາະ, ພີ່ນ້ອງສັງເກດເຫັນບໍ່ວ່າການຊົງນຳ ຫຼື ແຜນການຂອງພະເຈົ້າໃຫ້ກັບໂປໂລ, ສີລາ ກັບຕີໂມທຽວນີ້ເປັນແບບໃດ? ພະເຈົ້າໄດ້ຊີ້ນຳພວກເຂົາຜ່ານສາມຮູບແບບເນາະ. ຂ້າພະເຈົ້າໄດ້ສັງເກດເຫັນຜ່ານສາມຮູບແບບ, ຜ່ານພະເຈົ້າທັງສາມພະພາກ, ຄືທັງພະບິດາ, ພະບຸດ ແລະ ພະວິນຍານບໍລິສຸດ. ຢູ່ໃນຂໍ້ທີ 6 ເນາະ ເປັນຄັ້ງທຳອິດ ຄືແມ່ນພະວິນຍານບໍລິສຸດບໍ່ອະນຸຍາດໃຫ້ເພິ່ນປະກາດພະທຳໃນແຂວງເອເຊຍ. ຢູ່ໃນຂໍ້ທີ 7 ພະວິນຍານຂອງພະເຢຊູບໍ່ອະນຸຍາດໃຫ້ເພິ່ນເຂົ້າໄປໃນແຂວງບິທິເນຍ ແລະ ສຸດທ້າຍເນາະ ແມ່ນຢູ່ຂໍ້ທີ 9 ຄືພະເຈົ້າໄດ້ໃຫ້ໂປໂລໄດ້ເຫັນນິມິດ. ເຮົາໄດ້ເຫັນແຜນການອັນຍິ່ງໃຫຍ່ຂອງພະເຈົ້າໃນການທີ່ວ່າໃຫ້ອາຈານໂປໂລໄດ້ໄປປະກາດຂ່າວປະເສີດໃຫ້ກັບຄົນຕ່າງຊາດ ແລະ ຍັງບໍ່ພໍ ເຮົາຍັງມີຜູ້ເຊື່ອທີ່ເຂັ້ມແຂງເນາະ ຄືອາຈານໂປໂລກັບຄະນະຂອງເພິ່ນເອງເນາະ. ເພາະວ່າເຮົາສັງເກດເຫັນບໍ່ວ່າ ແຜນການຂອງລາວໃນການທີ່ວ່າລາວຈະປະກາດຂ່າວປະເສີດໃນແຂວງເອເຊຍນີ້ແມ່ນໄດ້ຖືກພະເຈົ້າປະຕິເສດ ບໍ່ແມ່ນຄັ້ງດຽວ. ລາວໄດ້ຖືກປະຕິເສດຕາມເມືອງທີ່ລາວເດີນທາງໄປ, ຕາມບ້ານທີ່ລາວເດີນທາງໄປ, ຕາມແຂວງທີ່ລາວເດີນທາງໄປ. ລາວໄດ້ຖືກປະຕິເສດ, ປະຕິເສດ, ປະຕິເສດ, ແຕ່ລາວບໍ່ໄດ້ທໍ້ຖອຍໃຈ. ລາວໄດ້ເດີນທາງ, ລາວໄດ້ສືບຕໍ່ເດີນທາງດ້ວຍຄວາມເຊື່ອ. ເຊິ່ງ ພີ່ນ້ອງ, ພະເຈົ້າມີແຜນການໃຫ້ພວກເຮົາຢູ່ສະເໝີ. ພີ່ນ້ອງຮູ້ບໍ່ວ່າແຜນການຂອງເຮົາເອງ ຫຼື ແຜນການຂອງມະນຸດ ແມ່ນຈະຖືກພະເຈົ້າປະຕິເສດຫຼາຍກວ່າຈະຖືກຍອມຮັບ? ເພາະມັນເປັນແຜນການທີ່ເຮົາຄິດຂຶ້ນມາເອງ, ແຜນການທີ່ເຮົາພໍໃຈເອງ. ມັນບໍ່ແມ່ນສິ່ງທີ່ພະເຈົ້າພໍພະໄທ, ບໍ່ແມ່ນແຜນການທີ່ພະເຈົ້າມອບໃຫ້. ເພາະວ່າພະເຈົ້າຊົງມີແຜນການທີ່ດີທີ່ສຸດສຳລັບເຮົາຢູ່ສະເໝີ. ເຮົາບໍ່ໄດ້ຮູ້ວ່າສິ່ງທີ່ເຮົາຄິດ, ແຜນການທີ່ເຮົາມີ ມັນເປັນສິ່ງທີ່ດີທີ່ສຸດບໍ່, ແຕ່ພະເຈົ້າຮູ້. ເຮົາເຮັດວຽກໜັກ, ແຕ່ເຮົາບໍ່ໄດ້ເລື່ອນຕຳແໜ່ງ. ເຮົາຊື່ສັດຕໍ່ພະເຈົ້າ, ແຕ່ເຮົາຖືກຂົ່ມເຫງ. ເຮົາຊ່ວຍເຫຼືອຂໍທານ, ຊ່ວຍເຫຼືອຄົນຍາກຈົນ, ຊ່ວຍເຫຼືອຄົນລຳບາກ, ແຕ່ເຮົາຖືກຄົດໂກງ. ພີ່ນ້ອງ, ປະຕູທີ່ຖືກອັດຢູ່ແມ່ນຈະມີຫຼາຍກວ່າປະຕູທີ່ຖືກໄຂຢູ່ສະເໝີ. ຈຶ່ງມີຂຽນໄວ້ຢູ່ໃນພະຄຳພີມັດທາຍເນາະ ບົດທີ 7 ຂໍ້ທີ 7 ຫຼື ລູກາ ບົດທີ 11 ຂໍ້ທີ 10. ຈົ່ງໝັ່ນຂໍແລ້ວເຈົ້າຈະໄດ້ຮັບ, ຈົ່ງສະແຫວງຫາແລ້ວພວກເຈົ້າຈະໄດ້ພົບ, ຈົ່ງເຄາະແລ້ວປະຕູຈະເປີດໃຫ້ແກ່ພວກເຈົ້າ. ຂ້າພະເຈົ້າບໍ່ຮູ້ວ່າການເດີນທາງຂອງອາຈານໂປໂລຕະຫຼອດຢູ່ແຂວງເອເຊຍເນາະ, ເພິ່ນເດີນທາງດ້ວຍຄວາມເຊື່ອ. ເພິ່ນເດີນທາງ, ຂ້າພະເຈົ້າຮູ້ວ່າເພິ່ນຕ້ອງອະທິຖານ. ເພິ່ນຕ້ອງອະທິຖານຕະຫຼອດເວລາໃນການເດີນທາງ, ເພາະວ່າເພິ່ນບໍ່ສາມາດປະກາດພະຄຳຕາມການເດີນທາງຂອງເພິ່ນໄດ້. ຈົນສຸດທ້າຍ, ແຜນການຂອງລາວຖືກພະເຈົ້າປະຕິເສດຕະຫຼອດມາ, ຈົນໄປສຸດຮອດເມືອງໂທອາດ. ພະເຈົ້າໄດ້ໃຫ້ນິມິດ, ໄດ້ໃຫ້ແຜນການໃໝ່ກັບລາວ. ແຜນການທີ່ຄົນຕ່າງຊາດຈະໄດ້ຍິນຂ່າວປະເສີດ, ແຜນການທີ່ຂ່າວປະເສີດຈະໄດ້ໄປເຖິງຄົນຕ່າງຊາດໄດ້ໄວວາທີ່ສຸດ. ລາວໄດ້ດຳເນີນຊີວິດຕາມຄວາມເຊື່ອ, ບໍ່ແມ່ນຕາມຕາເຫັນ. ສຸດທ້າຍ, ຫຼັງຈາກທີ່ລາວໄດ້ຖືກອັດປະຕູໃສ່ຫຼາຍຄັ້ງ, ພະເຈົ້າກໍໄດ້ໄຂປະຕູອອກ ແລະ ໃຫ້ລາວໄດ້ປະກາດຂ່າວປະເສີດໃຫ້ກັບຄົນຕ່າງຊາດ. ແລະ ໃນສຸດທ້າຍນີ້, ຂ້າພະເຈົ້າຂໍອວຍພອນໃຫ້ກັບພີ່ນ້ອງເນາະ, ຈົ່ງອົດທົນໃນຄວາມເຊື່ອ, ຊື່ນຊົມຍິນດີໃນຊ່ວງເວລາແຫ່ງການລໍຄອຍ, ເພາະພະເຈົ້າມີແຜນການທີ່ດີທີ່ສຸດໃຫ້ກັບເຮົາ. ຂໍພະເຈົ້າອວຍພອນ.